ອນ ຍ່າງເມືອນາບໍ່ ຫຼືເມືອເຮືອນ? ເມືອເຮືອນ. ຕອນນີ້ 4 ໂມງພີ່ນ້ອງເອີຍ 4 ໂມງ 14 ນາທີ. ຈັກໂມງຈັ່ງຊິຮອດບ້ານຮອດເຮືອນເຈົ້າບັດນີ້? ໂອເຄ ສັບໄປ ໂຊກດີເດີ. ເອົາ ເຈົ້າວ່າເຈົ້າຊິຍ່າງມາເຮັດໄດ້ຊະ? ເອີ ເກີດຢູ່ເດ້. ນ້ຳມັນກໍແພງ ສັບ ໃຫ້ໄປສົ່ງບໍ່? ເບົາລີກຳລັງມາສົ່ງບ່າວແກ້ວເຂົ້າຄ້າຍນີ້ພີ່ນ້ອງເອີຍ ມາແຕ່ພະລານ. ໂອ້ຍເນາະ ເຈົ້າເປັນຫຍັງ? ເປັນໂລກຫຍັງເກາະ? ເຮົາເປັນອີ່ຫຍັງກໍວ່າເປັນ ເວົ້າໂລດ ບໍ່ຕ້ອງປົກປິດ ບໍ່ຕ້ອງອາຍ. ເປັນ ມັນເວົ້າໃນມົດລູກ ມັນຕິດມົດລູກ ເຂົາເຈົ້າວ່າ ເຂົາເຈົ້າໃຫ້ປາດ. ເອີຍ ນ້ອຍ ກ້ອນເບົ້າ ກ້ອນເບົ້າໃນມົດລູກ ເພິ່ນວ່າ ກ້ອນເບົ້າໃນມົດລູກ. ເອີ ຕົວນີ້ແມ່ງ ໄປ ຈະຂຶ້ນລົດ ດຽວໄປສົ່ງ ໄປຫາຄຸຍໝ່ອງມັນງຽບໆແດ່. ໂອ້ ດຽວ ໃນທີ່ສຸດນ້ອງນ້ອຍກໍໄດ້ຮັບຂ່າວຮ້າຍກາງເມືອງດົງເຫັນ. ໂອ້ ພີ່ນ້ອງເນາະ ກຳລັງວ່າພາກັນກິນເຂົ້າກິນນ້ຳແລ້ວເມື່ອກີ້ນີ້ພີ່ນ້ອງເນາະ. ໂດຍ ກັບສາວເບວກຳລັງມາແຕ່ວຽກແຕ່ງານພີ່ນ້ອງເອີຍ ເພາະວ່າມື້ນີ້ນ້ອງພັດໄຊໄປຫານ້ອງສາຍຟ້າ ແລ້ວກະແວະພໍ່ຊ່າງພີ່ນ້ອງເນາະ. ມາໄວ ມາແຕ່ພຸ້ນແຫຼະພີ່ນ້ອງ ມາແຕ່ 1 ໂມງ 2 ໂມງ ຕອນເວັນ ຕອນທ່ຽງພຸ້ນແຫຼະພີ່ນ້ອງເອີຍ ມື້ນີ້. ໂດຍ ເອົາ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າຢູ່ທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນ ກໍພໍ້ກັບນ້ອງພັດໄຊອີກແລ້ວເນາະເນາະ. ເອົາ ພໍ້ກັນຢູ່ເຮືອນຢູ່ຊານເດີພີ່ນ້ອງເດີ ຕອນນີ້ກໍໄດ້ ແປັບໜຶ່ງ ດຽວສາວເບວຍ່າງໄປປິດພັດລົມໃຫ້ໄປ. ໂດຍ ພໍດີວ່າກຳລັງວ່າກິນເຂົ້າຫັ້ນແຫຼະພີ່ນ້ອງເນາະ ກິນເຂົ້າກິນນ້ຳແລ້ວແຫຼະ ມາເຈີ ມາເຫັນຄລິບອ້າຍລີວ່າ. ນ້ອງພັດໄຊກໍເປັນຫ່ວງພີ່ນ້ອງ ຕອນນີ້ເປັນເວລາ 8 ໂມງຍັງພີ່ນ້ອງເນາະ. ພໍດີຫາກໍກິນເຂົ້າກິນນ້ຳແລ້ວ. ແມ່ນ ມາແຕ່ອັນນັ້ນພີ່ນ້ອງ ມາແຕ່ໃຕ້ ມາແຕ່ປາກຊ່ອງທ່ານ້ຳພຸ້ນພີ່ນ້ອງເນາະ. ໂດຍ ພາປ້າກັບລຸງໄປຊື້ລົດພີ່ນ້ອງເນາະ ຊື້ລົດຈັກ ເພາະວ່າລົດມືສອງນີ້ແຫຼະພີ່ນ້ອງເນາະ. ເປັນ PCX ລຸ້ນດຽວກັນກັບຂອງນ້ອງພັດໄຊພີ່ນ້ອງເນາະ ແຕ່ວ່າຂອງເພິ່ນຈະເປັນປີ 22 ພີ່ນ້ອງເອີຍ. ໂດຍ ໄປເບິ່ງກໍຜິດຫວັງມື້ນີ້ກໍໄດ້ພີ່ນ້ອງເນາະ ໄປແລ້ວມັນລົດ ຊິວ່າໃດພີ່ນ້ອງ ລົດມັນບໍ່ຄືໃນຮູບ ບໍ່ຄືເພິ່ນເວົ້ານະ ກັບລົດບໍ່ຕົງປົກ. ໂດຍ ຄັນວ່າຜູ້ສາວກໍແບບ ຜູ້ສາວໃສ່ແອັບຫຼາຍພີ່ນ້ອງເນາະ ແບບແຕ່ງເກີນຫັ້ນນະພີ່ນ້ອງ ແບບແຕ່ງໂພດໂພຫັ້ນນະ ແບບນັດເຈີກັບຜູ້ບ່າວແລ້ວ ຜູ້ບ່າວໄປເຫັນຕົວຈິງແຫຼະ ດຳຄືລືຢູ່ ເວົ້າຂໍໂທດນຳພີ່ນ້ອງເນາະ ຜູ້ບ່າວຕົກໃຈ. ອັນນີ້ກໍອັນດຽວກັນພີ່ນ້ອງເນາະ ເພິ່ນເວົ້າຄຸຍກັນໃນໂທລະສັບ ໂອ້ ລົດນີ້ໃໝ່ງາມ ບໍ່ມີຕຳໜິ ເພິ່ນວ່າ. ແມ່ນ ບັດໄປເບິ່ງແລ້ວເພິ່ນວ່າ ລົດອີແດງແມ່ນ້ອງພັດໄຊຍັງແມ່ນດີກວ່າພີ່ນ້ອງເອີຍ. ເອົາ ຜ່ານໄປພີ່ນ້ອງເນາະ. ໂດຍ ກໍພໍດີມາໄດ້ລົດຢູ່ພີ້ແຫຼະພີ່ນ້ອງ ມາໄດ້ຢູ່ເຊໂນ ຢູ່ແຖວຮ້ານແມ່ນ້ອງພັດໄຊ ມາຊື້ຢູ່ພີ້ພີ່ນ້ອງເອີຍ 50,000 ກວ່ານີ້ແຫຼະພີ່ນ້ອງເນາະ. ເປັນລົດມືສອງພີ່ນ້ອງເອີຍ. ເບິ່ງ ມາເວົ້າເລື່ອງນ້ອງນ້ອຍບັດນີ້ ຄືວ່າເພິ່ນວ່າໄດ້ຍິນວ່າເປັນກ້ອນເບົ້າວ່າຊັ້ນພີ່ນ້ອງເນາະ. ນ້ອງພັດໄຊກະທີແລກຫັ້ນນັ່ງກິນເຂົ້າຢູ່ນີ້ແຫຼະ ລົງຄລິບພໍ່ຊ່າງໄປຫັ້ນເນາະ ໄປເຫັນ FC ຄອມເມັນມາວ່າ ບ່າວພັດໄຊ ສົງສານນ້ອງນ້ອຍ ນ້ອງນ້ອຍເລົ່າໃຫ້ຟັງແລ້ວສົງສານຈິງໆ. ແຕ່ເບິ່ງຄລິບທີ່ນ້ອງພັດໄຊລົງໄປລ່າສຸດພີ່ນ້ອງເນາະ FC ຄອມເມັນໃນຊ່ອງ ແມ່ນ ເພິ່ນສົ່ງມາບອກກັບໂທມານຳພີ່ນ້ອງເອີຍ ໂທມານຳກໍມີ. ໂດຍ ໂດຍ ເພາະວ່າມື້ນີ້ພວກເຮົາບໍ່ໄດ້ເດີນທາງ ຟັງນ້ອງນ້ອຍເລົ່າແລ້ວໜ້າສົງສານຈິງໆ ເພິ່ນວ່າ. ນ້ອງພັດໄຊກໍຈົນງົງ ສົງສານຫຍັງເດ້ວ່າ ຜູ້ດີ FC ໂທມາວ່າ ບ່າວພັດໄຊ ມື້ນີ້ບໍ່ໄດ້ເຂົ້າໄປຫານ້ອງສາວບໍ່ວ່າ ຄືວ່າເຫັນໃນອັນຄລິບບ່າວລີວ່າ ນ້ອງເພິ່ນໄປກວດວ່າຊັ້ນເນາະ ໄປກວດແລ້ວ ຄືວ່າເປັນໂລກຮ້າຍວ່າຊັ້ນພີ່ນ້ອງ. ກໍຈັກໂລກຮ້າຍໂລກບໍ່ຮ້າຍແຫຼະ ເພາະວ່າ ນ້ອງປາໄຊກໍບໍ່ຄ່ອຍຮູ້ປານໃດພີ່ນ້ອງເນາະ. ໂດຍ. ທີແລກວ່າຊິເຂົ້າໄປຫານ້ອງເພິ່ນຫັ້ນແຫຼະມື້ນີ້ພີ່ນ້ອງເອີຍ ແຕ່ວ່າມັນບໍ່ທັນພີ່ນ້ອງເນາະ ເວລາມັນບໍ່ທັນພີ່ນ້ອງເອີຍ. ນ້ອງປາໄຊກໍໄປຫານ້ອງສາຍຟ້າແຕ່ເຊົ້າພຸ້ນແຫຼະ ແຕ່ວ່າວ່າຊິເຂົ້າໄປຫານ້ອງນ້ອຍທີແລກນະ ເພາະວ່ານ້ອງເພິ່ນກໍສົ່ງມາບອກນ້ອງປາໄຊແຕ່ມື້ຄືນນີ້ພຸ້ນແຫຼະພີ່ນ້ອງເນາະ. ດຽວໃຫ້ຟັງຄລິບສຽງເພິ່ນວ່າ ທີແລກນະ ເພິ່ນວ່າເພິ່ນຊິມາໂຮງໝໍແຕ່ເຊົ້າເນາະ. ນ້ອງປາໄຊສົ່ງຫາເພິ່ນມື້ຄືນນີ້ວ່າ ມື້ອື່ນອ້າຍຊິໄປຫາແຕ່ເຊົ້າເດີ ເພິ່ນວ່າ. ນີ້ຟັງ ພີ່ນ້ອງ ຟັງກໍຊະ. ປະມານ 8 9 ໂມງນີ້ແຫຼະ. ນ້ອງປາໄຊຊິໄປຫາເພິ່ນ ເຮົາຊິໄປໂຮງຮຽນໄປກວດ. ແລ້ວເພິ່ນສົ່ງມາຕອນເຊົ້າອີກ. ຕອນເຊົ້ານີ້ແຫຼະ ກຳລັງຍ່າງໄປກວດຢູ່ຄລີນິກແຫຼະ ຂ້າງທະນາຄານເດ້. ແມ່ນ ຍ່າງໄປແຫຼະ. ແລ້ວເຮົາກໍເລີຍໄປຊ້ຳທຸກຄົນເດີ ແລ້ວເຮົາກໍເລີຍໄປຊ້ຳ. ຕອນນີ້ນີ້ 8 ໂມງເນາະ ນ້ອງປາໄຊກຳລັງຂຶ້ນໄປ ອອກມາແຕ່ເຮືອນຫັ້ນແຫຼະ. ນ້ອງເພິ່ນສົ່ງມາວ່າ ເຮົາບໍ່ໄດ້ໄປເລີຍເດີວ່າ ເຮົາບໍ່ໄດ້ໄປກວດແລ້ວວ່າ ບໍ່ມີລົດໄປ ເພິ່ນວ່າແນວນີ້ເນາະ. ນ້ອງປາໄຊກໍຂຶ້ນໄປຫາສາຍຟ້າ ທີແລກກໍວ່າຊິເຂົ້າຫານ້ອງນ້ອຍແຫຼະມື້ເຊົ້ານີ້ພີ່ນ້ອງເນາະ. ເອົາ ກໍບໍ່ໄດ້ເຂົ້າໄປພີ່ນ້ອງເອີຍ ມື້ນີ້ກໍໄດ້ ກໍໃນໃຈກໍວ່າຊິເຂົ້າໄປຮັບນ້ອງເພິ່ນແຫຼະ ຊິພາເພິ່ນມາໂຮງຮຽນພີ່ນ້ອງເອີຍ ແຕ່ວ່າມັນບໍ່ທ່ວງບໍ່ທັນ ກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ຄືວ່າກ້ອນເບົ້ານີ້ ແມ່ຂ້ອຍກໍເປັນບໍ່ ຕອນນັ້ນ ແມ່ນໂລກກ້ອນເບົ້າ ກ້ອນເບົ້ານີ້ບໍ່ ແຕ່ວ່າລາວໄປປາດສອງເທື່ອ ມື້ອື່ນແມ່ມາຖາມ ລາວເຂົ້າຫ້ອງນ້ຳຢູ່ ດຽວຈັກໜ້ອຍດຽວເອີ້ນແມ່ມາຖາມພີ່ນ້ອງເນາະ ເພາະວ່າ ໂດຍ. ຄືໄດ້ຍິນແມ່ນ້ອງປາໄຊຕອນເພິ່ນໄປປາດນະ ຕາມທີ່ຈຳບໍ່ຜິດໄດ້ພີ່ນ້ອງເນາະ ຄືວ່າປາດປີກມົດລູກຄືກັນວ່າຊັ້ນ ແຕ່ວ່າມັນແມ່ນໂລກກ້ອນເບົ້າຢູ່ບໍ່ພີ່ນ້ອງເນາະ. ດຽວແມ່ແລ້ວແລ້ວມາພີ້ແດ່ເດີແມ່ເດີ. ເຂົ້າຫ້ອງນ້ຳພີ່ນ້ອງເອີຍ ຄັນຊິແມ່ນໄດ້ພີ່ນ້ອງເນາະ. ສົງໄສເພິ່ນເຈັບແຮງມາຈາກນັ້ນນະ ເພິ່ນຈຶ່ງມານະ ເພາະວ່າເພິ່ນແຊັດບອກວ່າ ບໍ່ໄດ້ໄປແລ້ວຫັ້ນນະ ຢ້ານເຈັບແຮງ ແລ້ວເພິ່ນຈຶ່ງໄດ້ຍ່າງໄປ ຈຳໃຈຍ່າງໄປ. ຢ້ານຢູ່ ຢ້ານເປັນແບບ ແມ່ນ ທີແລກເພິ່ນບອກເນາະ ເພິ່ນເວົ້າວ່າ ບໍ່ໄດ້ໄປແລ້ວ ບໍ່ມີລົດແລ້ວ ເພິ່ນບອກຕອນທ່ຽງຫັ້ນນະ ພີ່ນ້ອງເນາະ. ແລ້ວເພິ່ນເຫັນໃນຄລິບເກົາຫຼີຢູ່ວ່າ ຈັກເພິ່ນເຮັດอะไรມາພີ່ນ້ອງເນາະ ກໍເບິ່ງຄ່າວໆວ່າ ຄືໄດ້ຍິນວ່າເພິ່ນວ່າຫຍັງເກາະ ໝູ່ຊິອອກມາຕະຫຼາດ ແລ້ວເພິ່ນຂໍລັດລົດນຳໝູ່ມາເລີຍ ເພິ່ນວ່າ. ແລ້ວມາລົງຢູ່ໂຮງໝໍ ເພິ່ນວ່າ ເພາະວ່າກໍຟັງຄລິບເບົາລີນຳ ທາງນີ້ກະ ສົງໄສເຈັບແຮງອົດບໍ່ໄດ້ເລີຍອອກມາໄປຈັກເນາະ. ຢ້ານແມ່ນ ເພາະວ່າມື້ໜ້າ ຫາພີ້ແດ່ ໄປຫາເພິ່ນ ເພິ່ນວ່າເພິ່ນເຈັບທ້ອງເມັນ ກະເອົາຢາໃຫ້ກິນເຄິ່ງແດ່ ຢ້ານເພິ່ນກິນແລ້ວບໍ່ລົງບໍ່ຈັກນະ ກໍເລີຍຈຶ່ງໄປກວດເບິ່ງຫັ້ນນະ. ເພິ່ນກໍເວົ້າຢູ່ເນາະ ມື້ວານເນາະ. ແມ່ນ ວານຊືນນີ້ ເພິ່ນເວົ້າວ່າເຈັບທ້ອງບໍ່ ເພິ່ນວ່ານຳ. ແມ່ນ ເພິ່ນເຈັບທ້ອງ. ທາງນີ້ກໍຖາມວ່າເປັນຫຍັງນ້ອງ ເຈັບທ້ອງວ່າ ເຈັບທ້ອງ 2 ເດືອນ ມາ ມານັ່ງພີ້ແດ່ ມາ. ເພິ່ນຢ້ານ ໄປແຕ່ວ່າຖືຢາ ມີແນວຊິຖາມ ເອົາໄວ້ ມີແນວຊິຖາມພີ່ນ້ອງເນາະ. ຖາມ ເບິ່ງກ່ອນ. ສະບາຍດີປ້າລຸງແດ່. ສະບາຍດີ. ນີ້ແມ່ນ້ອງບັດໄຊພີ່ນ້ອງເນາະ ຫາກໍມາແຕ່ຮ້ານ ຫາກໍປິດຮ້ານບໍ່? ແມ່ນ. ຂາຍດີຢູ່ບໍ່ມື້ນີ້? ບໍ່ ບໍ່ມີຄົນ. ຄົນບໍ່ຫຼາຍ. ຫົວໃຫຍ່ຮ້ານໃໝ່ເນາະ. ຫາຮ້ານໃໝ່ກໍໄດ້ 2 ທິດບໍ່? ລູກຄ້າກໍຍັງບໍ່ຮູ້ປານໃດ. ລູກຄ້າເກົ່າກະ ເພາະມັນເຂົ້າໄປທາງໃນເນາະ ເຂົ້າໄປເປັນຊອຍອີກພີ່ນ້ອງເອີຍ. ແມັດເຄິ່ງ ແມ່ນກໍເຄິ່ງກິໂລ ຜູ້ໄປຈັກເນາະ. ໂດຍ 100 ແມັດ ຜູ້ໄປຈັກ. ກໍຄືນີ້ແມ່ ວ່າຊິຖາມເຈົ້າເລື່ອງອັນນັ້ນ ຕອນເຈົ້າໄປປາດຕອນນັ້ນນະ ເຈົ້າເປັນຫຍັງເກາະ? ເປັນກ້ອນເບົ້າໃນມົດລູກ ບໍ່ແມ່ນໃນປີກໃດ ໃນມົດລູກ. ກ້ອນເບົ້າໃນມົດລູກ. ແມ່ນ. ໃນໂຕມົດລູກເລີຍ. ໃນມົດລູກເລີຍ ບໍ່ແມ່ນໃນປີກ. ເອົ້າ ມັນຕ່າງກັນບໍ່? ຄັນວ່າເປັນໃນປີກກໍອີກແບບໜຶ່ງ ໃນປີກກໍແບບໜຶ່ງ ໃນມົດລູກກໍແບບໜຶ່ງໄດ໋ ມັນບໍ່ໄດ້ຄືກັນ. ອັນໃນມົດລູກຫັ້ນ ໄດ້ຍຸບຖິ້ມເບິດເລີຍ ມົດລູກກະ ເລືອດກໍບໍ່ເປັນບັດນີ້. ໂອ້ ກະແນມໃນປີກຫັ້ນ ເພິ່ນກໍຕັດອອກ ອັນອອກເບື້ອງໜຶ່ງ. ຂໍອະນຸຍາດນຳພີ່ນ້ອງ ຄັນຍຸບມົດລູກອອກແລ້ວບໍ່ໄດ້ເປັນປະຈຳເດືອນເລີຍ? ບໍ່. ເພາະວ່າບໍ່ມີມົດລູກແລ້ວ. ຢູ່ສະບາຍ. ເວົ້າງ່າຍໆ ກໍ ແບບຜູ້ຊາຍເລີຍ ບໍ່ເປັນຫຍັງເລີຍ. ແບບຜູ້ຊາຍເລີຍ ບໍ່ມີເຈັບທ້ອງເຈັບທ້ອງອີກ. ບໍ່ໄດ້ເຈັບ. ບໍ່ໄດ້ເປັນຮອບເດືອນເນາະ ເວົ້າງ່າຍໆ ກໍຄືແມ່ນ້ອງປາໄຊນີ້ເພິ່ນວ່າຍັງໜຸ່ມຢູ່ພຸ້ນວ່າ. ຈັກປີແລ້ວກໍຈັກຫັ້ນ? ຕອນຍົກບໍ່ ຫຼືດຽວນີ້? ບໍ່ ດຽວນີ້ປັດຈຸບັນ. 40. 40 ແລ້ວບໍ່? ແມ່ນ. ບໍ່ໄດ້ໜຸ່ມແລ້ວ ເຖົ້າແລ້ວ. ນັ້ນແຫຼະພີ່ນ້ອງເອີຍເນາະ. ເປັນຕອນເຈົ້າໄປຍຸກໄປປາດເທື່ອແລກຫາ ສອງເທື່ອແລ້ວເຈົ້າໄປປາດເນາະ? ສອງເທື່ອ ເທື່ອທີໜຶ່ງກໍມັນເປັນລຳໄສ້ ອັນນະ ຖົງນ້ຳຕິດລຳໄສ້ຊື່ໆ. ໂອ້ ເທື່ອແລກຫາບໍ່ໄດ້ແມ່ນກ່ຽວກັບອັນນີ້ບໍ່? ຕົວໃດ? ກ້ອນເບົ້າບໍ່? ກ້ອນເບົ້າເທື່ອແລກ. ເທື່ອແລກກໍກ້ອນເບົ້າຄືກັນ. ເທື່ອທີສອງເນາະ ເທື່ອແລກ ໂຕກັນນະ. ເທື່ອແລກຫາກ້ອນເບົ້າ ແຕ່ວ່າມັນຕິດລຳໄສ້. ບໍ່ ໃນຢູ່ໃນມົດລູກ. ຢູ່ໃນມົດລູກຄືກັນ ແຕ່ມັນເປັນແບບໃດກໍອະທິບາຍ. ເທື່ອແລກຫາບໍ່ ເວລາເຮົາຊິເປັນ ອັນເວົ້າອັນນັ້ນເນາະ ເວົ້າຂໍອະນຸຍາດນຳເນາະ ໂດຍ ແບບວ່າເວລາເຮົາຊິເປັນເລືອດໄປສັງຫັ້ນນາ ແລ້ວເຮົາເຈັບທ້ອງ ນອນແທ້ນອນວ່າ ແບບເຈັບແທ້ເຈັບວ່າ ແບບກິນຫຍັງກໍບໍ່ຢາກພຸ້ນແຫຼະ ເວລາຊິເປັນຫາ ຈົນໄດ້ກິນຢາໄອ້ສັງ ຢາດີອີ່ຫຍັງວະ ຢາແກ້ປວດຫັ້ນເດ ເມັດສີບົວມັນຈັ່ງຢູ່. ທີ່ວ່າເຈົ້າໃຫ້ນົມອອກ ແມ່ນ ເມັດສີບົວເລີຍ. ສີບົວ ທີ່ວ່າເຊົາ ຄັນແມ່ນໂຕອື່ນແລ້ວບໍ່ເຊົາໂຕນະຫາ ແບບມັນແຮງເດ້. ເວົ້າງ່າຍໆກໍເຈັບທ້ອງແບບ ເຈັບທ້ອງເມັນນີ້ນະພີ່ນ້ອງ ຄັນເມັນ ເປັນເມັນເທື່ອໃດແລ້ວເຈັບແຮງ. ເຈັບເທົ່ານັ້ນ ເປັນເທົ່າໃດ ເຈັບແບບຜິດປົກກະຕິເນາະ ເວົ້າງ່າຍໆກະ ເຈັບ ເປັນເທົ່າໃດຫັ້ນ ເຈັບຕະຫຼອດນະ ຄູ່ເດືອນຫັ້ນນະ ຖ້າບໍ່ເປັນກໍບໍ່ເຈັບ ອັນນີ້ຫັ້ນ ຄືຢູ່ ຄັນເຊົາແລ້ວກໍ ວິດ ເຊົາແລ້ວກໍເຊົາບໍ່? ວິດສອງມື້ບໍ່ ຫຼືສາມມື້ນີ້ນະ ເຮົາເປັນແລ້ວກໍເຊົາ ແຕ່ຖ້າເປັນເດືອນໃໝ່ອີກ ພຸ້ນແຫຼະຈັ່ງເຈັບ. ໂຕນີ້ຫາ ມັນກໍອາການບໍ່ຕ່າງ ມັນບໍ່ຄືກັນເດ້ ແຕ່ລະຄົນມັນຕ່າງກັນ ແຕ່ລະຄົນຫັ້ນນະ ມາຖາມແຕ່ລະຄົນ ບາງຄົນຫັ້ນກະເຈັບໜ້ອຍໜຶ່ງ ບາງຄົນພັດເປັນອັນນ່າ ອີຫຍັງກໍ ວິດແລ້ວກະເປັນສີ່ຫ້າມື້ບໍ່ ຫຼືວ່າແນວໃດ ຖາມເຂົາ ອັນຄືອັນເຂົາເຈັບຢູ່ບ່ອນອັນກົ້ນໄກ່ຫັ້ນນະ ເຂົາຫາເຈັບເລີຍ. ຄືອັນ ເອົາໃຫ້ສາວເບວເວົ້າກໍໄດ້ ຄືວານຈະຖາມນ້ອງເພິ່ນແນວໃດກໍ ເພິ່ນວ່າເພິ່ນເປັນນະ ເປັນແນວໃດ? ເພິ່ນວ່າເປັນເລືອດ ວ່າເພິ່ນເຈັບທ້ອງນະ ຖາມເພິ່ນວ່າສີໜ້າເພິ່ນແບບຢາກຊີດໆແດ່ເດ ມື້ວານ ໂດຍ ຖາມເພິ່ນເຈັບເປັນຫຍັງນ້ອງ ວ່າເຈັບທ້ອງ ວ່າເພິ່ນບໍ່ກ້າເວົ້າອອກສຽງ ເພິ່ນກະຢ້ານອາຍກ້ອງນັ້ນແຫຼະ. ອາຍນຳຫັ້ນແຫຼະ. ບໍ່ມີໃຜຢາກເວົ້າໄດ໋ ເຈັບ ບໍ່ມີຢາກເວົ້າກັບໃຜ ກໍແນມເຈັບແຮງ. ສົ່ງສາຍຕາມຫາເອື້ອຍແລ້ວກັນ ເຈັບທ້ອງປະມານນີ້ ໂອ້ຍ ເປັນສອງເດືອນແມ່ນບໍ່ ກໍເລີຍຈົກຢາໃຫ້ເພິ່ນໄປແຜງໜຶ່ງ ແຕ່ວ່າແຜງເຄິ່ງ ເພາະວ່າທາງນີ້ຈະກິນໄປນຳຫັ້ນນະ. ໂດຍ ຄືຕິດຖົງໄວ້. ແຕ່ບັດນີ້ເພິ່ນວ່າ ແຕ່ຈະຖາມເພິ່ນໄດ້ກໍເປັນຈັກມື້ແລ້ວບໍ່ ຈັກອີຫຍັງນີ້ນະ ຈະຖາມ ເປັນດົນລະບໍ່ ຈະຖາມເພິ່ນນະ. ເປັນດົນລະບໍ່ ວ່າຫຍັງປະມານນີ້ ຈັກເພິ່ນຕອບວ່າຈັກເປັນຈັກມື້ ອັນນີ້ກໍລືມເລີຍນະທາງ. ບໍ່ ເພິ່ນເວົ້າໄດ້ຈື່ຢູ່ ເພິ່ນວ່າເປັນອັນເດືອນໜຶ່ງສີ່ຫ້າເທື່ອ ເພິ່ນເວົ້າຫັ້ນເນາະ. ໂດຍ ໂດຍ. ເປັນຜິດປົກກະຕິ ແລະ ສາວເບວເພິ່ນກໍແນະນຳໄປມື້ວານນີ້ ໂອ້ ຄັນເປັນແນວນັ້ນເຈົ້າຄືບໍ່ໄປກວດວ່າ ແນະນ້ອງເພິ່ນວ່າ ວ່າຊິໄປກວດຢູ່ ເພິ່ນວ່າ. ເປັນຫຼາຍແທ້. ນັ້ນແຫຼະ ເປັນເດືອນໜຶ່ງຫາສີ່ຫ້າເທື່ອລາວວ່າ. ຕອນແມ່ ຜິດປົກກະຕິລາວວ່າ. ຜິດແຫຼະ ຕອນແມ່ເປັນພັດເປັນແຕ່ເດືອນລະເທື່ອໜຶ່ງ. ແມ່ນ. ເທົ່າແຕ່ອັນ ກໍຊິໄປຍົກ ແຕ່ກີ້ໝໍກໍບໍ່ໃຫ້ຍົກດອກ ເພິ່ນເວົ້າວ່າເຊົາແລ້ວມັນຊິເຊົາ ມັນຢຸດ ແບບເວລາເຮົາເປັນເລືອດຢຸດຫັ້ນນະ ແບບເຖົ້າແກ່ຫັ້ນນະ. ແຕ່ມັນຊິເຊົາເອງ ມັນຊິເຊົາເອງ ບໍ່ຍົກກໍໄດ້ ເພິ່ນເວົ້າ. ມາແລ້ວເລືອດມັນໄຫຼບໍ່ຢຸດ ໄຫຼບໍ່ຢຸດແລ້ວກໍຈົນເຫຼືອ 18% ຈົນມອງ ອັນຫຍັງແບບ ຫຍັງກໍແນມໄປຫຍັງກໍບໍ່ເຫັນໃດ. ເວລາໄປເຂົ້າຫ້ອງນ້ຳມາຫາ ຈົນແບບລາຍຕາເລີຍ ຈົນຈັ່ງໄດ້ຍົກຖິ້ມຫາ. ຈົນເປັນວິນ ວ່າງ່າຍໆກໍເນາະ. ແມ່ນ ເປັນວິນເລີຍ ຈົນບໍ່ເຫັນຄົນນະ ນັ່ງຢູ່ໃກ້ໆ ແບບນີ້ກໍບໍ່ເຫັນ ຂອງເລືອດ 18% ມັນ ຈົນວ່າງ່າຍໆກໍຈົນຄິດວ່າຊິບໍ່ລອດແຫຼະພີ່ນ້ອງເອີຍ. ວ່າຕອນນັ້ນນ້ອງປາໄຊກໍຍັງຮຽນຢູ່ ຕອນທີ່ວ່າແມ່ໄປປາດຄັ້ງທຳອິດນະ. ມັນອອກຫຼາຍແຮງ ຈົນ ແມ່ນ ຈົນມັນເບິດພຸ້ນ ມັນຈັ່ງຢຸດບາດນີ້ ຈົນໄດ້ໃສ່ເລືອດ ໃສ່ເລືອດກ່ອນໄດ້ ຈັ່ງຊິໄດ້ໄປປາດ ຊັ້ນກໍປາດບໍ່ໄດ້. ວ່າ ໃສ່ເລືອດສີ່ຫ້າຖົງພຸ້ນ ເລືອດເບິດເນາະ ເລືອດເບິດແຮງ ຈົນຍັງເຫຼືອ 18% ນະ ພີ່ນ້ອງຄິດເອົາວ່າຜູ້ໃດທີ່ນັ້ນກໍຊິຮູ້ຢູ່. ເລືອດເຮົາ 37 38 ເດ້. ແມ່ນ ປົກກະຕິຄົນເຮົາ ຄັນວ່າຢູ່ດີມີແຮງ ບໍ່ເປັນຫຍັງແຫຼະ ເລືອດມັນຊິ 37 38% ບໍ? ແມ່ນ ເລືອດຄົນເຮົາຫັ້ນນະເນາະ. ແມ່ນ ເພິ່ນເວົ້າ ລົງຫຼາຍເຕີບ ຈົນຂຶ້ນຮອດປະມານ 20 ປາຍບໍ ຈັ່ງໄດ້ຜ່າຕັດ. ຈົນວ່າຊິບໍ່ລອດພຸ້ນແຫຼະ. ມັນເຈັບ. ອັນນັ້ນນະເທື່ອແລກເນາະ. ເທື່ອແລກ. ອີຫຍັງກໍ ເວົ້າອີຫຍັງກໍ ເທື່ອທີສອງ. ບໍ່ ອັນກ້ອນເບົ້າ ແຕ່ວ່າ ກ້ອນເບົ້າຢູ່ໃນມົດລູກ ບໍ່ແມ່ນໃນປີກ. ຢູ່ໃນມົດລູກຂອງເຈົ້າເນາະ. ແລ້ວມັນເປັນຖົງນ້ຳບໍ? ໂຕທີສອງນີ້ ເທື່ອແລກນະ. ບໍ່ ເທື່ອທີສອງພີ້ເປັນຖົງນ້ຳ. ແລ້ວບາດນີ້ ອັນນີ້ມັນເປັນກ້ອນເບົ້າຫີນເລີຍໃດ໋ ບໍ່ແມ່ນກ້ອນເບົ້າຖົງນ້ຳ ບໍ່ແມ່ນກ້ອນເບົ້ານ້ຳໃດ໋. ບາງຄົນມັນມີກ້ອນເບົ້ານ້ຳ ອັນນີ້ກ້ອນເບົ້າຫີນ ກິນຢາແນວໃດກໍບໍ່ລົງ ເພິ່ນເວົ້າທ່ານໝໍ. ມີກ້ອນເບົ້າຫີນ ກ້ອນເບົ້ານ້ຳອີກ. ແມ່ນ ຄັນມີກ້ອນເບົ້ານ້ຳຫາ ເວລາເຮົາຊິເປັນອັນນັ້ນແຫຼະ ມັນກໍມັນຕຶງຫັ້ນນະ ເພິ່ນເວົ້າ ເວລານັ້ນມັນກໍແວບ ໄດ້ຍິນແຕ່ເພິ່ນເວົ້າດອກ ເຮົາກໍບໍ່ຈັກ. ມັນມີສອງແນວເດ້. ຫາເຫັນຫຼາຍຄົນກໍໄປປາດຖິ້ມກໍຍັງເຈັບຄືເກົ່າໃດ໋. ແລ້ວແຕ່ອັນນັ້ນນະ ບາງຄົນກໍເປັນຄືນມາ ແບບມັນເປັນປົ່ງຂຶ້ນອີກຫັ້ນນະ ຈົນໄດ້ຍົກຖິ້ມ ປາດແລ້ວກໍໄດ້ມາເປັນອີກໃດ໋. ໄດ້ຍົກຖິ້ມເລີຍ. ໂດຍ ຄືວ່ານີ້ເຈົ້າ ເທື່ອທີສອງຫາ ທີ່ວ່າເຈົ້າເປັນອີກນີ້ ມັນເປັນແບບໃດຊັ້ນແມ່? ມັນປົ່ງຂຶ້ນມາບໍ່ ຄົນນັ້ນແຫຼະ? ເທື່ອແລກຫາເຮົາໄປປາດຖິ້ມແລ້ວ ອັນຕອນທຳອິດ ເທື່ອທີສອງຫາບໍ່? ໂດຍ ເປັນທຳອິດ ມື້ທຳອິດກໍບໍ່ໄດ້ເຈັບບໍ່ໄດ້ຫຍັງ ນອນຢູ່ ນອນຢູ່ພັດປວດໄຖເບົາດຸ ປວດໄຖເບົາຖີ່ໆເດ້ ເຈັບແທ້ເຈັບວ່າ ລຸກແຕ່ໄຖເບົາແລ້ວກໍພໍດີໄປກວດ ໄປກວດພັດໝໍເວົ້າວ່າ ຄືມີຖົງນ້ຳບໍ່ວ່າແຂນຢູ່ວ່າເປັນລິດບໍ່ວ່າ ເພິ່ນເວົ້າ. ໂດຍ ໄປປາດອອກມາກໍເພິ່ນດູດອອກກໍແມ່ນອີ່ຫຼີ ແຕ່ກີ້ນຶກວ່າຢູ່ໃນອັນ ຢ້ານວ່າມັນຄືນເພິ່ນວ່າ ບໍ່ໄດ້ໄປປາດອອກພັດບໍ່ແມ່ນ ຢູ່ຕິດລຳໄສ້ເລີຍ. ເທື່ອທີສອງນີ້ກໍ ທ່ານໝໍເພິ່ນກໍຈົນອັນນັ້ນ ຢ້ານເພິ່ນ ມັນຫຼາຍ ເທື່ອທີສອງເປັນຖົງນ້ຳ ຖົງນ້ຳ ຖົງນ້ຳຕິດລຳໄສ້ ຢູ່ນອກ ຢູ່ນອກໄສ້ເດ້ ຢູ່ນອກແບບ ບໍ່ແມ່ນຊິຢູ່ໃນ ແບບຢູ່ນອກຫັ້ນນະ. ເຮົາກໍເວົ້າບໍ່ເປັນ ມັນຈັກຊິເວົ້າແນວໃດ ມັນຢູ່ນອກ ແບບລຳໄສ້ມັນຕິດອອກ ບໍ່ແມ່ນຢູ່ ເວົ້າງ່າຍກໍຄືແມ່ນ້ອງພັດໄຊຕອນທີ່ວ່າປາດຫາເປັນກ້ອນເບົ້າເນາະ ກ້ອນເບົ້າ ຍຸບຖິ້ມໄປເລີຍໄດ້ ບໍ່ໄດ້ອັນນັ້ນເລີຍ ຍຸບໄປເລີຍ ກ້ອນເບົ້າ ແບບອັນນັ້ນ. ແລ້ວບັດນີ້ ໂດຍ ແລ້ວບັດນີ້ນ້ອງພັດໄຊໄດ້ຍິນນ້ອງນ້ອຍເວົ້າໃນຄລິບຫາເພິ່ນໄປກວດມາ ເພິ່ນເວົ້າວ່າເປັນກ້ອນເບົ້າໃນປີກມົດລູກວ່າ. ຫຼາຍຄົນກໍມັກເປັນໄດ້ໃນປີກມົດລູກ ຫຼາຍຄົນນະ. ຂອງເຈົ້າຫາເປັນຢູ່ໃນອັນ ຢູ່ໃນກ້ອນເບົ້າ ເນາະ ບໍ່ ໃນມົດລູກ ໃນມົດລູກເນາະ. ອັນນີ້ແຫຼະໃນປີກ ແຕ່ໃນປີກນີ້ຕ່າງກັນເນາະ ກັບມົດລູກ ມັນຊິຢູ່ທາງຂ້າງ ມັນມີສອງປີກ ມົດລູກມີສອງປີກ ຢູ່ທາງກາງ ໝ່ອງທາງລຸ່ມນີ້ ກໍໄດ້ປາດອອກກໍໄດ້ເບື້ອງໜຶ່ງ ກໍຍັງມີສິດມີລູກໄດ້ ເພິ່ນເວົ້າຫາ. ສົມມຸດວ່າປາດຖິ້ມເບື້ອງໜຶ່ງຍັງມີສິດມີລູກໄດ້ເນາະ. ແມ່ນ ເພິ່ນເວົ້າ ແຕ່ວ່າເຮົາ ຄືເຮົາຍຸບຖິ້ມມົດລູກນີ້ບໍ່ໄດ້ ບໍ່ມີສິດແລ້ວ ມົດລູກບໍ່ມີເດ້. ກໍຍັງໄດ້ຢູ່. ຄືນ້ອງນ້ອຍນີ້ກໍແຮງຍັງບໍ່ມີຜົວຊ້ຳ ພີ່ນ້ອງເອີຍເນາະ ຕາຍແລ້ວ. ໂອ້ຍ ຖ້າຈຳເປັນອີ່ຫຼີກໍເນາະ ເວົ້າ ນ້ອຍໆໜຶ່ງ ຍັງນ້ອຍຍັງໜຸ່ມອີກ. ຫາກະ 16 17 ປີ ລື່ນຊາຍເນາະ ລື່ນນ້ອງຊາຍນ້ອງພັດໄຊໜ້ອຍໜຶ່ງ ພີ່ນ້ອງເອີຍ. ເທົ່າໃດກໍລູກຊາຍກາງ 14 ບໍ່? 14 15 ແລ້ວບໍ່? 2014 ເກີດ. 2012 14 12 ເກີດຫາ. ໂອ້ຍ ພີ່ນ້ອງເນາະ ຖືວ່າເລັ່ງດ່ວນກະ ນ້ອງພັດໄຊເຫັນຄລິບກະເປັນຫ່ວງນ້ອງເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ ເພາະວ່າຢ້ານເບົາລີວ່າໂລກອັນ ຂ່າວຮ້າຍ ໂອ້ຍ ຕົກໃຈ. ປົກກະຕິມີແຕ່ໄປແຕ່ ມີແຕ່ແຈ້ງຂ່າວດີ ຂ່າວດີນ້ອງເພິ່ນ ມື້ນີ້ເພິ່ນວ່າຂ່າວຮ້າຍວ່າຊັ້ນ ພີ່ນ້ອງເນາະ. ເຮັດນີ້ຕອນແມ່ນ້ອງພັດໄຊປາດເທື່ອແລກຫາ 2021 ປາດຄັ້ງແລກນະພີ່ນ້ອງ. ໄປກວດຫຼາຍບ່ອນເອົາ ອັນນີ້ກໍໄປກວດຢູ່ມຸກກໍສາມບ່ອນພຸ້ນ. ໄປກວດຢູ່ໄທອີກເນາະ. ຈະໄປ ໄປໂຮງໝໍຫຼວງ ແລ້ວກໍໝໍທັນຍາ ແລ້ວກໍໝໍບີ. ໄປຢູ່ລາວກໍໄປປະມານສີ່ຫ້າໝໍພຸ້ນໃດ໋ ຢູ່ນີ້ກະ ມັນເພິ່ນເວົ້າຄືກັນ ແລ້ວກະເລີຍໄປປາດອອກເລີຍ ຕັດສິນໃຈໄປປາດ. ແມ່ນ. ອໍ ຄື ຊ່ວງໂຄວິດນະ ປາດຮອບແລກ ໂຄວິດ ເລີ່ມຈາງແລ້ວ 2021 ເລີ່ມແລ້ວ. ແມ່ນ. ເລີ່ມ ກະຊ່ວງໂຄວິດຫັ້ນແຫຼະ. ໂດຍ ຄືນ້ອງນ້ອຍນີ້ ຫາກະໄປກວດຢູ່ ຈັກຊິເປັນໂຮງໝໍ ຈັກຊິເປັນຄລີນິກ ພີ່ນ້ອງເນາະ ຢູ່ດົງເຫັນວ່າຊັ້ນຊະ. ກະອາດຊິຍັງບໍ່ໃຫຍ່ປານໃດ ຢູ່ດົງເຫັນນີ້ເນາະ ແບບໂຮງໝໍຊຸມຊົນຊື່ໆ ວ່າຈັກ ພີ່ນ້ອງເອີຍ. ຄະແນນວ່າຢາກຮູ້ອີ່ຫຼີນີ້ ຕ້ອງໄດ້ມາກວດໂຮງໝໍລາວຫວຽດບໍ? ລາວຫວຽດນີ້ກໍຄັກ ລາວຫວຽດກໍໄດ້ ເພາະວ່າ ໂອ້ຍ ຄືທີມງານ ຄືຫຼາຍໆຄົນທີ່ແບບວ່າເພິ່ນ ຜູ້ໃດໄຂ້ ຜູ້ໃດເປັນແບບນີ້ກະ ຜູ້ໃດເຈັບເປັນ ເພິ່ນນັ້ນພາໄປອັນລາວຫວຽດເນາະ ເຫັນຂ່າວງ່າຍໆ ເພິ່ນພາໄປລາວຫວຽດ ໄປກວດເບິ່ງກ່ອນເນາະ. ແມ່ນ. ເພື່ອຄວາມແນ່ນອນ ຫຼາຍ ກວດຫຼາຍບ່ອນກ່ອນ. ຄະແນນເພິ່ນເວົ້າຄືກັນວ່າເປັນກ້ອນເບົ້າອີ່ຫຼີ ແລ້ວເຮົາຈັ່ງຕັດສິນໃຈໄປຜ່າຕັດເນາະ. ຄະແນນເພິ່ນໃຫ້ຜ່າຕັດກໍຜ່າຕັດໂຮງໝໍແຂວງກໍໄດ້ ສາເຫັນໄປຜ່າ. ເຂົາບໍ່ຜ່າຕັດກໍບໍ່ໄດ້ບໍ່? ສົມມຸດວ່າເປັນແລ້ວບໍ່ຜ່າຕັດນະ ຢ້ານມັນໃຫຍ່ເດ້ ຢ້ານມັນກາຍເປັນມະເຮັງແລ້ວເວົ້າບໍ່ໄດ້. ຢ້ານມັນໃຫຍ່ມັນແຕກໄດ໋. ແມ່ນ. ອັນນີ້ມີອັນໃນຄົນອັນໃດ ໝູ່ເອື້ອຍປີເດ້ ມັນກໍແຕກ ແຕກເລີຍຕາຍ. ບໍ່ໄດ້ຕາຍ ກໍເສຍເງິນຫຼາຍຫັ້ນແຫຼະເນາະ. ມັນແຕກເດ້ຊະ ລາວກໍເປັນກ້ອນອັນນີ້ຄືກັນຫັ້ນ ລາວກໍຖົງນ້ຳໄປຊັ້ນແຫຼະ ລາວບໍ່ໄດ້ໄປປາດບັດນີ້ ແລ້ວມັນຊິແຕກ. ແມ່ນ. ຖ້າມັນບໍ່ເຊົາ ຖ້າເຮົາກິນອັນອີ່ຫຍັງກໍຢາລົງບໍ່ ຫຼືໃດໆ ມັນຊີດ ເຮົາກໍບໍ່ໄດ້ປາດ ຄວາມໝາຍຫັ້ນນະ. ໂດຍ ຄະແນນວ່າເພິ່ນເລີ່ມຫາກະເປັນ ຄະແນນວ່າມັນຍັງນ້ອຍໆນີ້ ມີສິດກິນຢາໄດ້ບໍ່? ມີສິດແຫຼະ ຢ້ານເພິ່ນເອົາໃຫ້ກິນ ຖ້າມັນເປັນຖົງນ້ຳ ຖ້າມັນບໍ່ແມ່ນກ້ອນຫີນ ຄຳຫີນແລ້ວມັນບໍ່ສະຫຼາຍ ເພິ່ນເວົ້າ. ໄດ້ຍິນແຕ່ເພິ່ນເວົ້າດອກ ເຮົາກໍໄດ້ໄປກວດເບິ່ງຫຼາຍບ່ອນ. ຕ້ອງໄປກວດເບິ່ງອີກກ່ອນເນາະ ເພື່ອຄວາມແນ່ນອນ. ໄປຄລີນິກ ສອງສາມຄລີນິກກໍໄດ້. ກະເປັນຫ່ວງຢູ່ຫັ້ນແຫຼະພີ່ນ້ອງເອີຍ ຈັກຊິວ່າແນວໃດ. ນ້ອງໄທເຫັນກໍຍັງຕົກໃຈພີ່ນ້ອງເນາະ ເຫັນນ້ອງເພິ່ນວ່ານັ້ນ. ແມ່ນ້ອງມາໃສ່ປາດເທື່ອທີສອງກໍອັນນັ້ນພີ່ນ້ອງ ບໍ່ຊູມກໍໄດ້ ໂຮງໝໍແຂວງ ບໍ່ຊູມກໍໄດ້. 2024 ປາດລ່າສຸດພີ່ນ້ອງເນາະ 2024 ປາດເທື່ອທີສອງລະ. ຕອນນີ້ນີ້ແມ່ນ້ອງບັດໄຊເພິ່ນກໍບໍ່ໄດ້ມີມົດລູກແລ້ວແມ່ນບໍ່ແມ່? ບໍ່ ບໍ່ມີແລ້ວ ແລ້ວກໍບໍ່ສາມາດມີລູກໄດ້ເນາະ. ເອົາຊະ ບໍ່ມີຫຍັງແລ້ວ ສະບາຍຢູ່ ສະບາຍຢູ່ ສະບາຍ ບໍ່ໄດ້ເປັນແຕ່ລະອັນເນາະ. ບໍ່ໄດ້ມີລູກກໍຊິເຂົ້າໃຈດີພີ່ນ້ອງເນາະ. ມາເປັນແຕ່ລະເດືອນນີ້ກໍຊິເຈັບເນາະ. ເຈັບ ເຈັບແຮງ ກໍຄົນໃດບໍ່ເຈັບ. ຮະ ບໍ່ຍ່ຽວ ຕາກ້ອງບໍ່ຍ່ຽວ. ໃຫ້ນ້ອງຊາຍຖືກ້ອງໃຫ້ພີ່ນ້ອງເອີຍ. ຈັກນາທີເລີຍ? 21. ເຫື່ອແຕກເຫື່ອແຕນເລີຍນະ ເພິ່ນມັກຮ້ອນ ເຫື່ອແຕກພີ່ນ້ອງ ເພິ່ນມັກຮ້ອນ. ເອົາ ມີແຕ່ວ່າຖ້າໄປຖາມເບິ່ງທາງນ້ອງນ້ອຍມື້ອື່ນຊະພີ່ນ້ອງເນາະ. ອັນນີ້ກະເບິ່ງຄລິບແລ້ວ ພໍດີວ່ານ້ອງເພິ່ນວ່າເປັນໂລກດຽວກັນກັບແມ່ນ້ອງບັດໄຊ ກໍເລີຍວ່າເອີ້ນແມ່ມາຖາມພີ່ນ້ອງເນາະ. ເອີ້ນແມ່ມາຖາມເບິ່ງກ່ອນວ່າເພິ່ນເປັນຫັ້ນນະພີ່ນ້ອງເນາະ. ເຮົາກໍຈັ່ງຊິໄດ້ໄປແນະນຳບອກນ້ອງເພິ່ນຖືກເນາະ. ຄັນວ່າເພິ່ນເປັນໂລກອັນນີ້ອີ່ຫຼີກະຈັ່ງຊິຮູ້ຫັ້ນນະພີ່ນ້ອງເນາະ ວ່າ ກິນຢາບໍ່ເຊົາ ບໍ່ກິນກໍໄດ້. ແມ່ນ ເຮົາກໍຈັ່ງຊິຮູ້ວ່າ ຄືແມ່ນ້ອງບັດໄຊນີ້ເພິ່ນເປັນກ່ອນແລ້ວ ເຮົາກໍຕ້ອງຖາມເພິ່ນວ່າເພິ່ນເຮັດແນວໃດນັ້ນນີ້ຈັ່ງເຊົາຫັ້ນນະພີ່ນ້ອງເອີຍ. ເປັນ ມີແຕ່ວ່າມື້ອື່ນພີ່ນ້ອງເນາະ ຖ້າໄປຖາມນ້ອງນ້ອຍເພິ່ນນຳກັນອີກເທື່ອໜຶ່ງວ່າເພິ່ນເປັນແນວໃດແດ່ ອາການມື້ອື່ນນີ້ຊິເຈັບບໍ່ພີ່ນ້ອງເນາະ ເຈັບແຮງກວ່າເກົ່າບໍ່ ຄົນແນວໃດ. ມີແຕ່ຖ້າຕິດຕາມເບິ່ງມື້ອື່ນຊະພີ່ນ້ອງເນາະ. ມື້ອື່ນກໍຊິໄປແຕ່ເຊົ້າຢູ່ດອກພີ່ນ້ອງເອີຍ ຄັນແນວວ່າບໍ່ມີຫຍັງຜິດພາດພີ່ນ້ອງເນາະ. ໄປຊະ ເດິກແລ້ວພີ່ນ້ອງເອີຍ ແທ້ມີແຕ່ວ່ານ້ອງພັດໄຊກໍຊິໄດ້ຂໍລ່ຳລາແລ້ວພີ່ນ້ອງເນາະ ກໍຊິໄດ້ມາສົ່ງທາງສາວເບວເພິ່ນກ່ອນ. ຍັງບໍ່ໄດ້ອາບຮອດນ້ຳຮອດໃນນີ້ກະ ແຕ່ວ່ານ້ອງພັດໄຊອາບແລ້ວພີ່ນ້ອງເນາະ ກິນເຂົ້າອາບນ້ຳແລ້ວແຫຼະ. ຍັງຊິມາສົ່ງທາງສາວເບວເພິ່ນ ເພາະວ່າພຸ້ນແຫຼະ ເຮືອນເພິ່ນກໍໄກເຕີບພີ່ນ້ອງເນາະ ຫ່າງຈາກເຮືອນນ້ອງພັດໄຊປະມານ 5-6 ກິໂລພີ່ນ້ອງເອີຍ. ໄປເດີ ຈັ່ງວ່າກັນເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບຄຸນ ຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທາງນ້ອງພັດໄຊໂດຍຕະຫຼອດມາ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຢູ່ດີມີແຮງພີ່ນ້ອງເນາະ ໂຊກໝານລ່ຳລວຍ. ໄປແລ້ວ ບາຍບາຍ ສະບາຍດີເດີ.